ຄຸ້ມບ້ານໜຶ່ງທີ່ຂຶ້ນກັບບ້ານນາພະນຽດ ເມືອງທ່າປາງທອງ ແຂວງສະຫວັນນະເຂດ, ເຊິ່ງມີຄອບຄົວຜູ້ທຸກຍາກກວມເອົາກວ່າ 50 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ, ໂດຍສະເພາະແມ່ນການຂາດເຂີນເຂົ້າກິນ. ຄອບຄົວຂອງທ້າວ ບົວຜັນ ເປັນຄອບຄົວທີ່ທຸກຍາກໃນບ້ານ, ທັງມີສະມາຊິກຄອບຄົວຫຼາຍຄົນ, ຈຶ່ງເຮັດໃຫ້ເຂົ້າທີ່ຫາມາໄດ້ແຕ່ລະປີບໍ່ເຄີຍພຽງພໍກັບຄວາມຕ້ອງການ. ຊື່ບົວພັນເນາະ ເປັນປະຊາຊົນນາເພັກ ເມືອງທ່າປາງທອງ. ເຮືອນບໍ່ມີ ເຂົ້າບໍ່ມີ ບໍ່ໄດ້ເຮັດນາ ມີແຕ່ທົ່ງນາ ບໍ່ມີງົວມີຄວາຍ ຊິຂໍນາໃສບໍ່ມີ ມັນບໍ່ໃຫ້ນະ ເຮົາທຸກ ຜູ້ໃດກໍຢ້ານຕາຍ ເລີຍຢູ່ 2-3 ປີກໍບໍ່ໄດ້ເຮັດນາ. ໂອ້ ວ່າທຸກເຮົາຈະໄປຫາເງິນທາງໃດ ມີເງິນຫາຊື້ແຕ່ເຂົ້າ. ເອົ້າ ລູກເຈົ້າຫຼາຍ ບໍ່ມີຫຍັງກິນ ໄປອີກ ໄປຮັບຈ້າງຢູ່ພຸ້ນ ຕົວຫາເດືອນ 6 ຢ່າເຮັດນານຳໝູ່ ນ້ຳຕາຍ້ອຍໆໂລດ ນອນບໍ່ຫຼັບເລີຍ. ສະມາຄົມໄດ້ສະໜອງຄວາຍໃຫ້ໜຶ່ງໂຕ ເພື່ອເປັນທຶນໃນການຜະລິດ, ເຮັດໃຫ້ລາວມີຄວາມຕື່ນໂຕ ແລະ ຕັ້ງໃຈໃນການຜະລິດເຂົ້າໃນແຕ່ລະປີ, ພ້ອມທັງຂະຫຍາຍເນື້ອທີ່ນາໃຫ້ໄດ້ຫຼາຍຂຶ້ນກວ່າເກົ່າ ເພື່ອໃຫ້ມີເຂົ້າກິນພຽງພໍສຳລັບທຸກຄົນໃນຄອບຄົວ. ມາຮອດປັດຈຸບັນ, ຄອບຄົວຂອງທ້າວ ບົວຜັນ ສາມາດຫຼຸດພົ້ນຈາກຄອບຄົວທີ່ທຸກຍາກໄດ້ແລ້ວ, ມີເຂົ້າກິນພຽງພໍ. ທັງນີ້ກໍຍ້ອນຄວາມເອົາໃຈໃສ່ ແລະ ຄວາມຮ່ວມແຮງຮ່ວມໃຈຂອງທຸກຄົນໃນຄອບຄົວ, ຈຶ່ງເຮັດໃຫ້ຊີວິດການເປັນຢູ່ຂອງລາວດີຂຶ້ນເທື່ອລະກ້າວ. ຄັນບໍ່ມີຄວາຍແຮ່ງທຸກ ດຽວນີ້ ໂອ້ ໄຄ ທະນາຄານເຂົ້າມີ ທະນາຄານເງິນຖອນກໍມີ ດອກເບ້ຍຕ່ຳ ເຈັບໄຂ້ແລ່ນໄປຫາເອົານຳຫັ້ນແຫຼະ. ນາບຸກໃໝ່ ປີນີ້ພໍໄດ້ 10 ໄຮ່ ປີໜ້າໃຫ້ໄດ້ 10 ໄຮ່ ປີລະ 10 ໄຮ່ ນາປະມານ 6 ໄຮ່ ໄດ້ເຂົ້າປີທຳອິດໄດ້ 40 ສອບ. ໄດ້ຄວາຍກໍດີໃຈແຫຼະ ເງິນທອນກໍມີ ເຂົ້າສະສົມກໍມີ ເມົາແຕ່ໄລຍະຫາງກ່ອນຫັ້ນ ເຮົາບໍ່ໄດ້ມີຫຍັງ ດຽວນີ້ ໂອ້ ສາທຸແຫຼະ ຍ້ອນໝູ່ເຈົ້າ ບໍ່ວ່າຫາງພໍຢູ່ຊ່ຳເມືອງຊ່ຳບ້ານ ພໍກິນ ພໍແກ້ໄຂຄອບຄົວ.